ພາບມາ ພໍ່ແມ່ພີ່ນ້ອງເອີຍເນາະ ຢູ່ກັບຄູດອຍກັບຂີ້ດື້ນ້ອຍນີ້ ນີ້ຄວາມຂີ້ດື້. ມາສະບາຍດີໄປ ສະບາຍດີເດ້ ສະບາຍດີ ເອົາໄໝ ສະບາຍດີ ເວົ້າແຮງໆ ໂອ້ ສະບາຍດີ ເອົາໄໝ ດີ. ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ໂດຍລູກ ກະມື້ນີ້ກະມາຢູ່ກັບຄູດອຍກັບລູກອຸ້ງອິງເນາະ ສ່ວນນ້ອງພິງກະ ໂດຍລູກ ສ່ວນນ້ອງພິງກະໄປຮັບຈ້າງ ກະຄືເກັບໝາກຖົ່ວຢູ່ສວນຈີນຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ຄູດອຍກະຊ່ວງນີ້ກະສຸຂະພາບບໍ່ຄ່ອຍສະບາຍ ພໍ່ແມ່ພີ່ນ້ອງເອີຍເນາະ. ໂນ ໂນ ໃຜວ່າໂນ ໂນ ຈັ່ງຊັ້ນ? ໂອ້ ລູກນີ້ຕ້ອງວ່າ. ກະມື້ນີ້ເປັນອີກມື້ໜຶ່ງ ພໍ່ແມ່ພີ່ນ້ອງເນາະ ທີ່ວ່າຄູດອຍດີໃຈສຸດ ພໍ່ແມ່ພີ່ນ້ອງເອີຍເນາະ. ກະເນື່ອງຈາກວ່າມື້ນີ້ມີ ມິດ ມິດ ເນື່ອງຈາກວ່າມື້ນີ້ມີ FC ຫຼືວ່າຜູ້ໃຫຍ່ໃຈບຸນ ພໍ່ແມ່ພີ່ນ້ອງເນາະ ມາຫາຄູດອຍຮອດຫໍຮອດເຮືອນ ພໍ່ແມ່ພີ່ນ້ອງເອີຍ. ກະເພິ່ນເດີນທາງມາໄກເຕີບເນາະ ແລ້ວກະເພິ່ນມາກະມາຮອດຫໍຮອດເຮືອນຂອງຄູດອຍນີ້ແຫຼະເນາະ. ເພິ່ນມາແຕ່ປະເທດອອສເຕຣເລຍເນາະ ຫຼືວ່າແມ່ນອົດສະຕາລີ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກະມາເຕັມຄັນລົດ ມາຮອດຢູ່ໜ້າເຮືອນຂອງຄູດອຍນີ້ແຫຼະເນາະ. ຄູດອຍກະບໍ່ທັນກະກຽມອີ່ຫຍັງ ພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນມາກະທັນໂພດຫັ້ນນະ ເພິ່ນມາກະທັນຫັນໂພດຫັ້ນນະ ເພາະວ່າເພິ່ນຮູ້ວ່າຄູດອຍຢູ່ບ້ານນ້ຳຍ້ອນ ແຕ່ວ່າຢູ່ເຂດບ້ານນ້ຳຍ້ອນນີ້ມັນມີຢູ່ສາມບ້ານ ພໍ່ແມ່ພີ່ນ້ອງເນາະ ກໍຄືບ້ານນ້ຳຍ້ອນໃໝ່ ບ້ານນ້ຳຍ້ອນເກົ່າ ແຕ່ວ່າບ່ອນຄູດອຍຢູ່ນີ້ກໍຄືບ້ານນ້ຳຍ້ອນເກົ່າ ກຸ່ມດອນຟອງແບບນີ້ນະ. ເຊິ່ງວ່າມັນຈະມີສອງສາມບ້ານແບບນີ້ນະ ພໍ່ແມ່ພີ່ນ້ອງເນາະ. ແລ້ວກໍເພິ່ນກໍປູ້ນ ມາຕັ້ງແຕ່ບ້ານນ້ຳຍ້ອນໃໝ່ ຕັ້ງແຕ່ຢູ່ລຸ່ມພຸ້ນແຫຼະ ເພິ່ນກໍຖາມມານະ ຖາມມາວ່າເຮືອນຄູດອຍຢູ່ໃສຫັ້ນນະ ເພິ່ນກໍຖາມມາຕາມທາງ ຈົນວ່າມາຮອດເຮືອນຄູດອຍນີ້ ຄູດອຍກໍງົງເລີຍ ພໍ່ແມ່ພີ່ນ້ອງເນາະ ເພາະວ່າບາງທີຄູດອຍເຫັນລົດທາງພຸ້ນມາແລ້ວກໍ ຄູດອຍຄິດວ່າ ໂອ້ ແມ່ນລົດຜູ້ໃດ? ຄູດອຍຄິດວ່າ ຖ້າມານີ້ ຖ້າບໍ່ແມ່ນເຮືອນຄູດອຍ ກໍແມ່ນເຮືອນຫຼັງລຸ່ມແບບນີ້ຫັ້ນນະ. ເພິ່ນກໍມາຈອດຢູ່ນີ້ ເພິ່ນກໍມາສະບາຍດີ ບອກວ່າເພິ່ນມາແຕ່ອອສເຕຣເລຍເນາະ ຫຼືວ່າອົດສະຕາລີ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ຄູດອຍຄວາມດີໃຈ ພໍ່ແມ່ພີ່ນ້ອງເນາະ ທີ່ວ່າໄດ້ເຫັນໜ້າເຫັນຕາເພິ່ນ. ເພິ່ນບອກວ່າເພິ່ນເປັນ FC ຂອງຄູດອຍ ເບິ່ງຄລິບຂອງຄູດອຍຕະຫຼອດ ພໍ່ແມ່ພີ່ນ້ອງເນາະ. ຄູດອຍກໍຕ້ອງກາບຂອບອົກຂອບໃຈເດີເນາະ ທີ່ວ່າເພິ່ນເບິ່ງຄລິບຄູດອຍຕະຫຼອດຫັ້ນນະເນາະ. ແລ້ວກໍເພິ່ນໄດ້ມາຮອດ ຂອບອົກຂອບໃຈແມ ຂອບໃຈແມ ຂອບໃຈເດີແມ ເພິ່ນກໍມາຮອດ ແຕ່ວ່າບໍ່ໄດ້ເຈີນ້ອງພິງ ພໍ່ແມ່ພີ່ນ້ອງເນາະ. ກະຢູ່ເຮືອນກະມີແຕ່ຄູດອຍກັບລຸງອິງນັ້ນແຫຼະ. ເພິ່ນກະມາ ໂດຍ ອິງໆເນາະ. ເພິ່ນກະມາຖາມວ່າ ຂໍໂທດຂໍອະໄພເນາະ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ກໍຄືຄູດອຍເປັນຫວັດໜ້ອຍໜຶ່ງ. ເພິ່ນກໍມາຖາມວ່າ ອັນ ນ້ອງພິງຍັງໄປເກັບໝາກຖົ່ວບໍ່ນະເນາະ. ຄູດອຍກໍວ່າ ໂດຍ ນ້ອງພິງຍັງມາເກັບໝາກຖົ່ວເນາະ. ແຕ່ວ່າເພິ່ນມາກະທັນຫັນໂພດເນາະ ແຕ່ວ່າຄູດອຍບໍ່ໄດ້ຖ່າຍຄລິບ ແຕ່ວ່າຄູດອຍກະຈະມີຮູບທີ່ວ່າເພິ່ນມາເນາະ ກະໄດ້ຖ່າຍຮູບນຳເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກະເພິ່ນມາກະ ໜ້າຈະເປັນເພິ່ນມາຫາພີ່ນ້ອງ ຫຼືວ່າມາທ່ຽວນັ້ນແຫຼະເນາະ. ແລ້ວກະເພິ່ນກໍອາດຈະໄປເບິ່ງ ກໍຄືພະເນາະ ພະພຸດທະຮູບຢູ່ທີ່ຕົ້ນເຜິ້ງ. ແລ້ວກະເພິ່ນຢາກມາແວ່ຫາຄູດອຍ ຢາກເຫັນຫໍເຫັນເຮືອນ ຢາກເຫັນຕົວຈິງຫັ້ນນະ ເພາະວ່າຜ່ານມາເພິ່ນກະເບິ່ງຄູດອຍຜ່ານຄລິບຫັ້ນນະ ກະຢາກມາເຫັນຕົວຈິງ ຢາກມາຮອດຫໍຮອດເຮືອນຫັ້ນນະ. ແລ້ວກະເພິ່ນບອກວ່າເພິ່ນຂີ່ພຸ້ນ ຕັ້ງແຕ່ຢູ່ທາງລົດພຸ້ນ ເພິ່ນລ້ຽວມາເຫັນເຮືອນຂອງຄູດອຍ ເພິ່ນກະຈື່ແລ້ວນະ ເພາະວ່າ ເພາະວ່າເພິ່ນເຫັນເຮືອນຂອງຄູດອຍຢູ່ໃນຄລິບຫັ້ນນະເນາະ ແລ້ວກະເພິ່ນມາເພິ່ນກະ ໂດຍ ເພິ່ນມາເພິ່ນກະ ໂດຍ ເພິ່ນມາເພິ່ນກະເອົາເງິນຈຳນວນໜຶ່ງ ພໍ່ແມ່ພີ່ນ້ອງເນາະ ກະຝາກປະນຳຄູດອຍ. ດູເບິ່ງຊັບ ເບິ່ງຢູ່ໃນເດີ ເບິ່ງຢູ່ໃນເດີ. ອ່ະ ເຂົ້າໄປເບິ່ງຢູ່ ໄປເບິ່ງຢູ່ໃນເດີ ໄປ. ຄັດເອົາໂທລະສັບແຖມແລ້ວ ພໍ່ແມ່ພີ່ນ້ອງ. ກະເພິ່ນມາເນາະ ເພິ່ນກະມາ ກະຄືເອົາເງິນປະນຳຄູດອຍຈຳນວນໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ ກະຄືໃຫ້ຄູດອຍນີ້ໄປຊື້ຊຸດນັກຮຽນ ແລ້ວກະຊື້ເຂົ້າປາອາຫານແຫ້ງຫັ້ນແຫຼະ ໄປຊ່ວຍເຫຼືອເນາະ. ກະເພິ່ນກະບອກແລ້ວເນາະ ແຕ່ວ່າຄູດອຍກະຍັງບໍ່ໄດ້ບອກເທື່ອ ແຕ່ວ່າຄູດອຍກະຍັງບໍ່ໄດ້ໄປເທື່ອ ພໍ່ແມ່ພີ່ນ້ອງເນາະ ເພາະວ່າຊ່ວງນີ້ກະເນື່ອງຈາກວ່ານ້ອງພິງຍັງໄປຮັບຈ້າງທຸກມື້ຫັ້ນນະ ແລ້ວກະຄູດອຍກະສຸຂະພາບບໍ່ຄ່ອຍດີແດ່ຫັ້ນນະເນາະ. ເພິ່ນກະບອກວ່າ ຖ້າຫາກວ່າມີເວລາຍາມໃດກະຄ່ອຍໄປຍາມນັ້ນກະໄດ້ຫັ້ນນະເນາະ ແລ້ວກະມີແຕ່ຖ່າຍຮູບນຳເພິ່ນເນາະ ດຽວຄູດອຍຈະເອົາຂຶ້ນໜ້າຈໍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກະເປັນ FC ຫຼືວ່າຜູ້ໃຫຍ່ໃຈບຸນທີ່ວ່າມາຈາກປະເທດອອສເຕຣເລຍເນາະ ເພິ່ນກະມາຮອດຫໍຮອດເຮືອນຂອງຄູດອຍເປັນທີ່ຮຽບຮ້ອຍເນາະ. ຄູດອຍກະດີໃຈສຸດ ພໍ່ແມ່ພີ່ນ້ອງເອີຍເນາະ ກະຄືເພິ່ນມາແລ້ວກະຄູດອຍກະແບບຕັ້ງໂຕບໍ່ທັນເລີຍ ພໍ່ແມ່ພີ່ນ້ອງເນາະ ກະຄືແບບປາກຫຍັງກະບໍ່ອອກເລີຍນະ ເວົ້າຫຍັງກະບໍ່ອອກເລີຍນະເນາະ ແລ້ວກະຍັງບໍ່ ກະຄືກະກຽມອີ່ຫຍັງທີ່ວ່າຈະຕ້ອນຮັບເພິ່ນຫັ້ນນະ ແຕ່ວ່າເພິ່ນກະມາໜ້ອຍດຽວ ກະມາໂອ້ມາລົມນຳຄູດອຍນີ້ປະມານ 3-4 ນາທີນີ້ແຫຼະ ກະໄດ້ມາເຫັນຫໍເຫັນເຮືອນ ແລ້ວກະມາເອົາເງິນໃຫ້ຈຳນວນໜ້ອຍໜຶ່ງເນາະ ພໍທີ່ວ່າຈະໄປຊ່ວຍເຫຼືອເຄສໜຶ່ງສອງເຄສນີ້ແຫຼະ ຕາມທີ່ວ່າເພິ່ນລະບຸມາເນາະ. ດຽວຈະເປັນເຄສໃດ ແລ້ວກະຄ່ອຍໄປຕິດຕາມ ແລະ ຮັບຊົມໄປນຳກັນ ຖ້າຫາກວ່າຄູດອຍໄປເນາະ ກະຄືໜ້າຈະປະມານຈັກອີກສັກ 2-3 ມື້ນັ້ນແຫຼະ ຄູດອຍຈຶ່ງຈະໄດ້ເດີນທາງອອກໄປ ກະຄືຊ່ວຍເຫຼືອສັງຄົມຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະໃນຄັ້ງນີ້ກະອາດຈະມອງແດ່ ເພາະວ່າການເດີນທາງກະໜ້າຈະເປັນແຕ່ຄູດອຍຄົນດຽວ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າທາງທີມງານເພິ່ນກະຕິດທຸລະສ່ວນຕົວ ກະໜ້າຈະບໍ່ວ່າງໄປກັບຄູດອຍ ພໍ່ແມ່ພີ່ນ້ອງເອີຍເນາະ. ກະຫຼັກໆກະຄືໃນຄລິບນີ້ກະຄືຢາກຈະມາຂອບອົກຂອບໃຈເນາະ ກະຄືທາງ FC ເພິ່ນ ຫຼືວ່າທາງຜູ້ໃຫຍ່ໃຈບຸນເພິ່ນ ທີ່ວ່າມາຈາກປະເທດອອສເຕຣເລຍເນາະ ແຕ່ວ່າເພິ່ນກະຍັງບໍ່ລືມ ກະຍັງຢາກມາຫາຄູດອຍນະເນາະ. ຄູດອຍກະ ໂອ້ໂທ້ ເຫັນໜ້າກະດີໃຈແລ້ວນະ ເພາະວ່າເພິ່ນກະໄດ້ຕິດຕາມຄູດອຍທາງຄລິບ ທາງຢູທູບ ແລ້ວກະເພິ່ນມາຢູ່ທາງຝັ່ງລາວ ແລ້ວກະມາຢູ່ທີ່ແຂວງບໍ່ແກ້ວ ເພິ່ນກະຍັງມີການຕິດຕໍ່ຫາຄູດອຍ ແລ້ວກະຍັງມາຫາຄູດອຍຮອດຫໍຮອດເຮືອນນະ ເຫັນຫໍເຫັນເຮືອນ ແລ້ວກະຮູ້ວ່າຄູດອຍຢູ່ບ່ອນໃດ ຢູ່ຈຸດໃດ ຢູ່ແຈໃດຫັ້ນນະເນາະ. ຫວັງວ່າໂອກາດໜ້າ ຖ້າຫາກວ່າເພິ່ນມີເວລາ ເພິ່ນມາ ກະຈະມາຮອດຄູດອຍຄືເກົ່າຄືເດີມເນາະ. ກະຖ້າຫາກວ່າມາເທື່ອໜ້າ ຖ້າຫາກວ່າມີເວລາ ກະຢາກຕ້ອນຮັບເພິ່ນໃຫ້ມັນດີກວ່ານີ້ຫັ້ນນະເນາະ ເພາະວ່າຍັງບໍ່ທັນກະກຽມອີ່ຫຍັງຫັ້ນນະເນາະ ເພາະວ່າເພິ່ນມາມັນກະທັນຫັນໂພດຫັ້ນນະ. ຫົວທີເພິ່ນບອກວ່າເພິ່ນຈະມາຫາຄູດອຍຕອນແລງຫັ້ນນະ ພໍ່ແມ່ພີ່ນ້ອງເນາະ ແລ້ວກະພໍດີເພິ່ນມາແລ້ວກະ ເພິ່ນວ່າຖ້າມາຕອນແລງແລ້ວກະຢ້ານມັນຊິຄ່ຳຊິມືດຫັ້ນນະ ແລ້ວກະຢ້ານມາລົບກວນຄູດອຍເວລາຫຼັບເວລານອນແບບນີ້ຫັ້ນນະເນາະ. ເພິ່ນກໍເລີຍຕັດສິນໃຈກະມາຕອນເຊົ້າ ແລ້ວກະຄູດອຍກະກຳລັງ ກະຄືຊັກເຄື່ອງເນາະ ເພາະວ່ານ້ອງພິງໄປຮັບຈ້າງກະວຽກຫໍວຽກເຮືອນ ກະຄືວຽກຊັກເຄື່ອງຊັກຂອງມັນຫຍັງກະເປັນພາລະໜ້າທີ່ຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ. ກະຄືວຽກຫໍວຽກເຮືອນ ໜຶ້ງເຂົ້າເປົ່າໄຟ ແຕ່ງຄົບແຕ່ງກິນ ກະເປັນພາລະໜ້າທີ່ຂອງຄູດອຍເນາະ ເກືອເປັດເກືອໄກ່ ໃນເວລາຕອນແລງ ຫຼືວ່າຕອນເຊົ້າ ເພາະວ່ານ້ອງພິງໄປຮັບຈ້າງກໍຕື່ນຕັ້ງແຕ່ເຊົ້າໆ ຕື່ນຕັ້ງແຕ່ 3-4 ໂມງເນາະ. ຕີ 1 ຕີ 3 ຕີ 4 ນັ້ນແຫຼະ ເພື່ອທີ່ວ່າຈະຕື່ນມາໜຶ້ງເຂົ້າ ໜຶ້ງເຂົ້າແລ້ວກໍແຕ່ງກິນ ແລ້ວກໍຫໍ່ຂອງກິນໄປກິນຢູ່ທີ່ສວນກ້ວຍ ຢູ່ທີ່ສວນຖົ່ວຈີນຢູ່ພຸ້ນຫັ້ນນະເນາະ. ເພາະວ່າລົດມາຮັບກໍມາຮັບຕັ້ງແຕ່ 5 6 ໂມງນັ້ນແຫຼະ 5 ໂມງເຊົ້າ 6 ໂມງເຊົ້ານັ້ນແຫຼະເນາະ ແລ້ວກໍໄປ ແລ້ວກໍຄືລຸງອິງກໍຍັງບໍ່ຕື່ນເທື່ອນະ ນ້ອງພິງໄປເນາະ. ຄູດອຍກໍຊັກເຄື່ອງຊັກຂອງມື້ນັ້ນຫັ້ນນະ ກະແກ່ເຄື່ອງແກ່ຂອງ ແລ້ວກະເພິ່ນມາ ແລ້ວກະ FC ເພິ່ນມາກະຍັງບໍ່ໄດ້ກະກຽມອີ່ຫຍັງຫັ້ນນະເນາະ. ແລ້ວກະອີກຢ່າງກໍຄື ຖ້າຫາກວ່າຄູດອຍກະກຽມ ເພິ່ນກະໜ້າຈະບໍ່ທັນຢູ່ຫັ້ນນະ ເພາະວ່າເພິ່ນມີແຜນທີ່ວ່າຈະໄປທ່ຽວຢູ່ທີ່ເມືອງຕົ້ນເຜິ້ງຫັ້ນນະເນາະ. ເພິ່ນຢາກໄປໄຫວ້ ກໍຄືພະພຸດທະຮູບຢູ່ທີ່ເມືອງຕົ້ນເຜິ້ງເນາະ ເພິ່ນຢາກໄປເຫັນເນາະ ຢາກໄປໄຫວ້ ຢາກໄປເຫັນຫັ້ນນະເນາະ. ແລ້ວກໍເພິ່ນກໍມີແຕ່ມາທັກທາຍສະບາຍດີ ແລ້ວກໍພໍທີ່ວ່າໃຫ້ເຫັນໜ້າເຫັນຕາ ແລ້ວກໍເພິ່ນກໍໄປທ່ຽວຕໍ່ຫັ້ນນະເນາະ. ກໍດີໃຈຫັ້ນແຫຼະພໍ່ແມ່ພີ່ນ້ອງເນາະ ເພາະວ່າຮ້ອຍວັນພັນປີ ຖ້າຫາກວ່າບໍ່ມີໂອກາດແທ້ໆ ກໍຄືບໍ່ໄດ້ເຫັນກັນພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນກໍຢູ່ຄວາມໄກເນາະ. ແຕ່ວ່າເພິ່ນກະ ຖ້າຫາກວ່າເຮົາຈະໄດ້ເຫັນກັນ ກໍມີແຕ່ເພິ່ນຈະມາຢູ່ປະເທດລາວເນາະ. ຖ້າຫາກວ່າຄູດອຍຈະໄປຢູ່ຕ່າງປະເທດນີ້ ກໍຄືຊິຍາກພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ແມ່ນແຕ່ວ່າ FC ເພິ່ນຢູ່ທາງອອສເຕຣເລຍເນາະ ພໍ່ແມ່ພີ່ນ້ອງເນາະ ກໍຄືຖ້າຫາກວ່າ FC ທ່ານໃດ ຖ້າຫາກວ່າໄດ້ກາຍໄປກາຍມາ ຫຼືວ່າມີໂອກາດມາວຽກມາງານ ຫຼືວ່າມາທ່ຽວຢູ່ທາງ ສປປ ລາວ ໂດຍສະເພາະຢູ່ທີ່ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງເນາະ ກະຢ່າລືມມາທັກທາຍ ມາສະບາຍດີ ຫຼືວ່າມາຢ້ຽມຢາມຫາຄູດອຍ ຢູ່ທີ່ຫໍ ຢູ່ທີ່ເຮືອນ ຢູ່ທີ່ບ້ານໄດ້ເນາະ ພໍ່ແມ່ພີ່ນ້ອງເນາະ. ກະບ້ານຂອງຄູດອຍນີ້ຕັ້ງຢູ່ທີ່ບ້ານນ້ຳຍ້ອນເກົ່າ ກຸ່ມດອນຟອງ ຢູ່ທີ່ເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ. ຖ້າຫາກວ່າ FC ທ່ານໃດໄດ້ກາຍໄປກາຍມາເນາະ ມີທຸລະຢູ່ທາງຝັ່ງລາວ ກະຢ່າລືມຕິດຕໍ່ຫາຄູດອຍເນາະ ມາຢ້ຽມຢາມທາງຄູດອຍເນາະ. ກະຢູ່ບ້ານນີ້ກະມີແຕ່ຄູດອຍກັບລູກກັບເມຍ ພໍ່ແມ່ພີ່ນ້ອງເອີຍເນາະ. ກະຄືແຕ່ລະມື້ກະເປັນແບບນີ້ນີ້ແຫຼະເນາະ ເມຍໄປ ຄູດອຍຕ້ອງໄດ້ຢູ່ ຖ້າວ່າຄູດອຍໄປວຽກ ເມຍກໍຕ້ອງໄດ້ຢູ່ນຳລູກນະ. ເພາະວ່າລຸງອິງນີ້ກໍຄືບໍ່ຢູ່ນຳໃຜ ພໍ່ແມ່ພີ່ນ້ອງເນາະ ຢູ່ແຕ່ວ່າກັບພໍ່ກັບແມ່ຫັ້ນນະ. ແລ້ວກະຄູດອຍກັບນ້ອງພິງກໍຄືພໍ່ຕາແມ່ຍາຍຢູ່ໄກ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະຢູ່ນີ້ກໍຄືພໍ່ແມ່ຂອງຄູດອຍກໍເສຍແລ້ວຫັ້ນນະເນາະ ກໍເລີຍຢູ່ແບບບໍ່ມີຄົນເຖົ້າຄົນແກ່ຢູ່ເຮືອນຫັ້ນນະ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າມີຄົນເຖົ້າຄົນແກ່ຢູ່ເຮືອນຫັ້ນ ກໍຄືເຮົາຍັງສະບາຍໃຈ ເຮົາໄປໃສກໍຄືເຮົາຍັງປະລູກຫຼານໄວ້ນຳເພິ່ນຫັ້ນນະເນາະ. ຕາມທີ່ວ່າເຮົາເບິ່ງ ຫຼືວ່າເຮົາເຫັນໃນຊີວິດປະຈຳວັນ ຖ້າຫາກວ່າເຮືອນຫຼັງໃດທີ່ວ່າຍັງມີພໍ່ເຖົ້າແມ່ເຖົ້າຢູ່ຫໍຢູ່ເຮືອນຫັ້ນນະ ພໍ່ແມ່ພີ່ນ້ອງເນາະ ກໍຄືການໄປຊອກວຽກຊອກງານ ແລ້ວກໍເຮັດວຽກເຮັດງານ ກໍຄືມັນຄ່ອນຂ້າງສະດວກ ເພາະວ່າຄືສົມມຸດວ່າຄູດອຍກັບນ້ອງພິງຍັງມີພໍ່ເຖົ້າແມ່ເຖົ້າຢູ່ເຮືອນເນາະ ເຮົາໄປຫາເບ້ຍຫາເງິນ ເຮົາກໍຢາກໄປຊ່ວຍກັນແບບນີ້ຫັ້ນນະ. ແລ້ວກໍສ່ວນລູກກໍຄືປະກັບແມ່ເຖົ້າ ພໍ່ເຖົ້າແມ່ເຖົ້າຢູ່ເຮືອນແບບນີ້ຫັ້ນນະເນາະ ເພິ່ນກໍຈະເບິ່ງແຍງໃຫ້ຫັ້ນນະ. ຮອດເວລາປ້ອນເຂົ້າເພິ່ນກໍຊິປ້ອນເຂົ້າ ຮອດເວລາປ້ອນນ້ຳເພິ່ນກໍຊິປ້ອນນ້ຳໃຫ້ກິນແບບນີ້ຫັ້ນນະເນາະ. ແຕ່ວ່າດຽວນີ້ກໍຄືຄູດອຍກັບນ້ອງພິງນີ້ກໍຢາກຫຍຸ້ງຍາກໜ້ອຍໜຶ່ງໃນເລື່ອງນີ້ເນາະ ຄົນໜຶ່ງຢູ່ ຄົນໜຶ່ງກໍຕ້ອງໄດ້ໄປ ຄົນໜຶ່ງໄປ ຄົນໜຶ່ງກໍຕ້ອງໄດ້ຢູ່ແບບນີ້ຫັ້ນນະເນາະ. ເພາະວ່າມີແຕ່ສາມພໍ່ແມ່ລູກເຮົາຢູ່ຫັ້ນນະເນາະ ແລ້ວກໍລູກກໍຍັງນ້ອຍ ຍັງຮູ້ຄວາມຫັ້ນນະ ພໍ່ແມ່ພີ່ນ້ອງເນາະ. ອີກຢ່າງກໍຄືດື້ຕື່ມຫັ້ນນະເນາະ ຊົນສຸດເລີຍ ນີ້ຄືແບບນີ້ນີ້ແຫຼະເນາະ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ກະຈະປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະມີແຕ່ຄຳຂໍຂອບອົກຂອບໃຈເນາະ ນຳບັນດາ FC ເນາະ ກໍຄືຜູ້ໃຫຍ່ໃຈບຸນເນາະ. ດຽວໆ ນົບນຳພໍ່ກ່ອນມາ ນົບມາ. ເອົາ ເຫັນມືຖືແລ້ວກໍເບິ່ງມືຖືແລ້ວເປັນແບບນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ກະຂໍຂອບອົກຂອບໃຈເນາະ ກະຖ້າຫາກວ່າໂອກາດໜ້າ ຫາກມາມີເວລາກະມາຢາມມາແວ່ຄູດອຍຕື່ມເນາະ. ກໍຄື FC ທາງປະເທດອອສເຕຣເລຍເນາະ ທີ່ວ່າໄດ້ມາຢ້ຽມຢາມຄູດອຍຮອດເຮືອນເນາະ ກະເປັນຄັ້ງທຳອິດເນາະ ທີ່ວ່າມີ ມີ FC ມາຮອດຫໍມາຮອດເຮືອນຂອງຄູດອຍເນາະ ພໍ່ແມ່ພີ່ນ້ອງເນາະ. ກະຄູດອຍກະບໍ່ມີຫຍັງເນາະ ກະສຳລັບມື້ເພິ່ນມາເນາະ ກະຄູດອຍກະຕ້ອງກາບຂໍໂທດຂໍອະໄພເນາະ ທີ່ວ່າຕ້ອນຮັບເພິ່ນ ແລ້ວກະບໍ່ໄດ້ດີເທົ່າທີ່ຄວນ ພໍ່ແມ່ພີ່ນ້ອງເນາະ. ເພາະວ່າເພິ່ນມາກະຄືມັນກະທັນຫັນ ສາດຢູ່ບ່ອນນີ້ກະຍັງບໍ່ໄດ້ປູຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຄືເຮືອນຂອງຄູດອຍມັນບໍ່ມີໂຕະ ມັນບໍ່ມີຕັ່ງຫັ້ນນະເນາະ ແມ້ກະທັ່ງກະຄືຕັ່ງໃຫ້ເພິ່ນນັ່ງກະຍັງບໍ່ມີຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະມີແຕ່ຕັ່ງໄມ້ແບບນີ້ທີ່ວ່າຄູດອຍເຮັດຫັ້ນນະເນາະ ແຕ່ວ່າເພິ່ນກະມານັ່ງເນາະ ແຕ່ວ່າຄູດອຍກະບໍ່ຮູ້ວ່າເພິ່ນແບບຈັ່ງວ່າຈັ່ງໃດເນາະ. ກະມີແຕ່ຂໍໂທດຂໍອະໄພເນາະ ທີ່ວ່າຕ້ອນຮັບເພິ່ນບໍ່ໄດ້ດີເທົ່າທີ່ຄວນເນາະ. ກະຖ້າຫາກວ່າໂອກາດໜ້າມີກະຂໍເຊີນມາໃໝ່ເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຈະປະມານນີ້ກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຄູດອຍກັບລຸງອິງຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ ມາ ສະບາຍດີກ່ອນ ສະບາຍດີກ່ອນ ປະມືຖື ສະບາຍດີກ່ອນນະ. ຢືນ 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 ສະບາຍດີກ່ອນ ມາ ມາ ສະບາຍດີ ສະບາຍດີ ເບິ່ງ ສະບາຍດີກ່ອນ ມາ ສະບາຍດີ ມາ ຈຸບສົ່ງ ຈຸບສົ່ງກ່ອນ ຈຸບສົ່ງ ຈຸບສົ່ງ ບາຍບາຍ ບາຍບາຍ ບາຍບາຍ.